ໂຄງການ Good Neighbors ໄດ້ຊ່ວຍພົ່ນຢາຂ້າຍຸງລາຍ ແລະ ແຈກຢາຍຊາຍອາເບ ຢາທຳລາຍໜອນນ້ຳ ໃຫ້ກັບປະຊາຊົນຢູ່ບ້ານຫາດຢາ ເມືອງປາກອູ ແຂວງຫຼວງພະບາງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຫາດຢາ ເມືອງປາກອູ ໂດຍການເຂົ້າຮ່ວມຂອງທ່ານ ຕຸ້ຍແກ້ວ ໄຊຍະສານ ຫົວໜ້າໂຄງການ ໂຄງການ Good Neighbors ລາວ ປະຈຳເມືອງປາກອູ ແຂວງຫຼວງພະບາງ ພ້ອມດ້ວຍຫ້ອງການສາທາລະນະສຸກເມືອງ ແລະ ປະຊາຊົນເຂົ້າຮ່ວມ. ທ່ານ ຕຸ້ຍແກ້ວ ໄຊຍະສານ ໄດ້ກ່າວວ່າ ໂຄງການ Good Neighbors ໄດ້ເລີ່ມຈັດຕັ້ງປະຕິບັດຢູ່ທີ່ເມືອງປາກອູ ແຕ່ສົກປີ 2022 ເປັນຕົ້ນມາ, ໂດຍມີກິດຈະກຳຫຼັກແມ່ນ ສ້າງຄວາມເຂັ້ມແຂງໃຫ້ແມ່ຍິງ ແລະ ເດັກນ້ອຍ, ໂພຊະນາການ, ວຽກງານສຸຂະອະນາໄມ, ກໍ່ສ້າງນ້ຳລິນ, ປັບປຸງສຸກສາລາ, ຕິດພັນກັບການຮັກສາສິ່ງແວດລ້ອມ ແລະ ອື່ນໆ. ສຳລັບຈຸດປະສົງຫຼັກໃນຄັ້ງນີ້ແມ່ນແຈກຢາຍຊາຍອາເບ, ຢາທຳລາຍໜອນນ້ຳ ແລະ ພົ່ນຢາຂ້າຍຸງລາຍໃຫ້ປະຊາຊົນບ້ານຫາດຢາ ແລະ ອີກ 12 ບ້ານເປົ້າໝາຍໃນເມືອງປາກອູ ຄື ບ້ານຫ້ວຍມາດ, ລາດກອກ, ບ້ານຫາດຊົວ, ບ້ານຝາຍ, ບ້ານຄົກ, ບ້ານສັງໄຮ, ຫາດປາງ, ຫ້ວຍຄໍ້, ຫາດຄໍ້, ປາກອູ, ຫ້ວຍໂລ ແລະ ບ້ານຫາດຂາມ. ທັງໝົດນີ້ກໍເພື່ອເປັນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍທີ່ມັກເກີດຂຶ້ນໃນລະດູຝົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຮັກສາສຸຂະພາບແມ່ ແລະ ເດັກ, ປັບປຸງໂພຊະນາການ ແລະ ສຸຂະອະນາໄມທີ່ຖືກຕ້ອງໃຫ້ປະຊາຊົນ. ເຊິ່ງໂຄງການນີ້ແມ່ນໄດ້ຮັບການຊ່ວຍເຫຼືອຈາກປະເທດເກົາຫຼີໃຕ້. ໃນໂອກາດນີ້, ທ່ານນາງ ບົວວຽງ ແພດປະຈຳບ້ານ ບ້ານຫາດຢາ ກໍໄດ້ຕາງໜ້າໃຫ້ປະຊາຊົນ ສະແດງຄວາມຂອບໃຈນຳໂຄງການທີ່ໄດ້ໃຫ້ການຊ່ວຍເຫຼືອ, ເປັນຕົ້ນແມ່ນໄດ້ເຜີຍແຜ່ຂໍ້ມູນຂ່າວສານກ່ຽວກັບການປ້ອງກັນການເຜີຍແຜ່ພະຍາດໄຂ້ຍຸງລາຍ, ຝຶກອົບຮົມກ່ຽວກັບການປ້ອງກັນ ແລະ ການຕອບໂຕ້ການແຜ່ລະບາດຂອງພະຍາດໄຂ້ຍຸງລາຍ, ໂດຍເນັ້ນໃຫ້ມີການຮັກສາສິ່ງແວດລ້ອມ ແລະ ທຳລາຍແຫຼ່ງເພາະພັນຂອງຍຸງລາຍ ເຊັ່ນ ຖາງຫຍ້າອ້ອມເຮືອນ, ຖອກນ້ຳໃນພາຊະນະທີ່ບໍ່ໄດ້ໃຊ້ຖິ້ມ ເປັນຕົ້ນກະໂປະ, ກະປ໋ອງ, ອ່າງນ້ຳ, ຢາງຕີນລົດເກົ່າ ແລະ ອື່ນໆ. ນອກນັ້ນ, ທາງໂຄງການຍັງໄດ້ແຈກຢາຍມຸ້ງຍ້ອມຢາ, ອຸປະກອນການແພດ, ຢາປົວພະຍາດໃຫ້ໂຮງໝໍເມືອງ, ສຸກສາລາ ແລະ ປະຊາຊົນທີ່ເຈັບເປັນ ໂດຍບໍ່ໄດ້ເສຍຄ່າຕື່ມອີກ.